ແຕ່ດັກຈຶງ ແຕ່ດັກຈຶງພຸ້ນບໍ່? ໂອ້ ອໍ ໂດຍ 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 ເຈົ້າມາກັບໃຜລູກ? ມາກັບເອື້ອຍ ກິນເຂົ້າແລ້ວມື້ນີ້? ກິນເຂົ້າກັບຫຍັງ? ຮະ? ໄດ້ 20 ພັນ. ຂາຍຈັກອັນໄດ້ 20 ພັນ? ຂາຍອັນດຽວ. ປົກກະຕິລະຂາຍ 15 ກໍວ່າໄດ້ 20 ພັນ. ເຈົ້າຂາຍຄົນອື່ນຄື 20 ຊະ? ຮະ? ເຈົ້າຫຼຸດໃຫ້? ຫຼຸດໃຫ້ ຄືດີແທ້. ຈຸບຢູ່? ຈຸບຈັກອັນນີ້? ຈຸບສາມອັນເລີຍ. ໃບໜຶ່ງນີ້ໄດ້ສາມອັນເລີຍ. ບໍ່ເຫຼືອອີກບໍ່? ບໍ່ໄດ້ເຫຼືອບໍ່? ເຫຼືອເທົ່າໃດ? ເຫຼືອ 5 ພັນ. ຊື້ເດີ ຮູ້ຢູ່ລາວກໍໄດ້. ອ່ະ ແລກກັນເລີຍກັບແມ່ແປກເຈົ້າ ໄດ້ບໍ່? ບໍ່ໄດ້. ແປກເຈົ້າເທົ່າໃດ? 45 ອ້າວ 50 ບໍ່ຕ້ອງທອນເດີ. ອັນນີ້ຂ້ອຍເອົາໃຫ້ເຈົ້າ ອັນນີ້ນະ ຂອບໃຈ ກໍນົບມື. ອັນນີ້ເອົາໄວ້ໃຫ້ເຈົ້າເດີ. ອັນນີ້ໄປໃຫ້ເອື້ອຍເຈົ້າເດີ. ນີ້ຫຍັງ? ຄື ເອົາລົງ ເອົາລົງ ໄມ້ແປກຫວາ? ກໍໜັກຫັ້ນແຫຼະ. ຂາຍແນວໃດລູກ? 15 ພັນ. ງາມເລີຍນີ້. ງາມຕົວນີ້. ພໍດີແຫຼະ ເອົາໝົດເລີຍ. ເຈົ້າເອົາມາແຕ່ໃສລູກ? ມາແຕ່ດັກຈຶງ. ແຕ່ດັກຈຶງພຸ້ນບໍ່? ໂອ້ ໂດຍ ໂດຍ ໂດຍ. ເຈົ້າມາກັບໃຜລູກ? ມາກັບເອື້ອຍ. ເຈົ້າຂີ່ລົດຫຍັງມາ? ລົດຊິງ. ໂອ້ ໂອ້ ສາມຮອດນີ້ນະ. ຂີ່ລົດຊິງມາແຕ່ດັກຈຶງພຸ້ນ. ປາດ ຊ່າງວ່າແທ້. ຮະ? ເວົ້າດູ ເວົ້າໃໝ່ດູ. ເວົ້າແນວໃດກໍ ຊື້ຊ່ອຍເຂົາວ່າ ຊື້ຊ່ອຍ. ໂອ້ ເຈົ້າຈະໄດ້ເງິນໄປເຮັດຫຍັງ? ຊື້ເຂົ້າກິນ. ຊື້ເຂົ້າກິນ. ເຈົ້າບໍ່ມີເຂົ້າກິນບໍ່ລູກ? ບໍ່ມີ. ບໍ່ມີ. ເຈົ້າບໍ່ໄດ້ເຮັດນາບໍ່? ເຮັດນາບໍ່ເກີດ. ເຮັດນາບໍ່ເກີດ. ເອົ້າ ຊ່າງວ່າແທ້. ມັນເປັນຈັ່ງໃດ? ມັນເປັນຈັ່ງໃດຈັ່ງບໍ່ເກີດ? ຝົນບໍ່ຕົກໃສ່ບໍ່? ບໍ່ ທາງນັ້ນມັນໜາວບໍ່ ຢູ່ນີ້ນະ. ເຂດນັ້ນມັນ ຂີ່ລົດຊິງມາເລີຍບໍ່? ອໍ ຈັກມື້ຊິມາຮອດນະ? ສອງມື້. ສອງມື້ມາແຕ່ດັກຈຶງ. ສອງມື້ບໍ່? ອ້າວ ລົດຊິງ. ໄວເທົ່າໃດ ຄວາມໄວ? ກໍບໍ່ຮູ້ດອກ ເປັນວ່າກັນເນາະ. ສອງມື້ເລີຍ. ເບິດເທົ່ານີ້ບໍ່ ອັນໄມ້ແປກຈັ່ງ? ໂອ້ ລົດຊິງກໍມີ. ລົດຊິງເອງບໍ່? ເອົາເປັນລົດຊິງໄດ້ ມັນກໍບໍ່ໄຫວແລ້ວ. ເປັນຫຍັງເນາະ. ອ້າວ ສຽງຫວານໆຢູ່ ພີ່ນ້ອງເອີຍ ໄດ້ອີກດອກ. ສະບາບເດ້ພີ່ນ້ອງເອີຍເນາະ. ກຳລັງມາຊື້ນົມນຳຊ່ອຍແມ່ເພິ່ນ. ກິນເຂົ້າແລ້ວມື້ນີ້? ກິນເຂົ້າກັບຫຍັງ? ເອົາປີ້ງໄກ່. ຂາຍໄດ້ເທົ່າໃດແລ້ວມື້ນີ້? ຮະ? ໄດ້ 20 ພັນ. ຂາຍຈັກອັນໄດ້ 20 ພັນ? ຂາຍອັນດຽວ. ປົກກະຕິລະຂາຍ 15 ກໍວ່າໄດ້ 20 ພັນ. ຂາຍ 20 ມື້ນີ້. ບໍ່ ລາວຂາຍອັນ 15 ບໍ່ລູກ? ເຈົ້າຂາຍໃຫ້ຂ້ອຍຄືຂາຍ 15 ເຈົ້າຂາຍຄົນອື່ນຄື 20 ຊະ? ຮະ? ເຈົ້າຫຼຸດໃຫ້? ຫຼຸດໃຫ້. ຄືດີແທ້. ແລ້ວກໍມາເຫັນກັນກໍຫຼຸດໃຫ້ກັນແຫຼະ. ວ່າ ໃຈດີເນາະ ເຂົ້າ ທ່າ. ພີ່ນ້ອງເອີຍ ໂອ້ ຈະໄປໄດ້ເງິນໄປຊື້ເຂົ້າບໍ່? ຂ້ອຍເອົາເຂົ້າມາປ່ຽນໃຫ້ໄດ້ບໍ່? ຮະ ເຈົ້າຈະໄດ້ເງິນໄປຊື້ເຂົ້າຊັ້ນນະ ຊື້ເຂົ້າກິນຢູ່ບ້ານ. ຂ້ອຍຊິຊື້ມາໃຫ້ນະ. ບໍ່ເອົາບໍ່? ເອົາຢູ່. ອໍ ຢາກໄດ້ເຂົ້າອີ່ຫຼີ. ໂລເທົ່າໃດ? ຫຶ? ໂລເທົ່າໃດ? ຈັກແຫຼະ ຢາກໄດ້ຈັກໂລເຂົ້າ? ໂລໜຶ່ງພໍບໍ່? ຢາກໄດ້ເຂົ້າຈັກໂລລູກ? ບໍ່ຮູ້. ເອົ້າ ຊ່ຳເຈົ້າອີ່ມແລ້ວ ເຈົ້າອີ່ມຈັກໂລ? ຈັກແລ້ວ ຢູ່ບ້ານບໍ່ມີເຂົ້າຊິກິນ. ບໍ່ມີເຂົ້າຊິກິນ. ເອີ ຫາໄປຊື້ເຂົ້າ. ເຈົ້າກິນຫຍັງຊັ້ນແຕ່ລະມື້? ເຂົ້າເບິດແລ້ວ ກໍໄດ້ໄປຂາຍໄມ້ແປກ. ເຈົ້າໄປເອົາຢູ່ໃສໄມ້ແປກ? ຢູ່ບ້ານ. ໃຜໄປຕັດໃຫ້ເຈົ້າ? ໂອ້ ພີ່ນ້ອງ ໄປເລີຍ ໄປເລີຍ. ໂດຍ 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 ພີ່ນ້ອງເອີຍ. ໂອ້ຍ ອີ່ຕົນເດ້. ໄປ ຊື້ຊ່ອຍນ້ອງເພິ່ນ ພີ່ນ້ອງເອີຍເນາະ. ອັນໜຶ່ງເທົ່າໃດເກາະ? 15. ສອງອັນເທົ່າໃດ? 30. ສາມອັນເທົ່າໃດ? 45. ໂອ້ ໂອເຄ ເກັ່ງແລ້ວເດ້. ເກັ່ງ ເກັ່ງ. ໄດ້ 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 ໄດ້ເລື່ອງ ໄດ້ເລື່ອງ. ເຈົ້າຈະຂາຍຈັກອັນໃຫ້ຂ້ອຍ? ຫຼາຍແຫຼະ. ໂອ້ຍ ບໍ່ຕ້ອງເວົ້າເລື່ອງລົດນະ ແບບແກ່ເປັນຄັນລົດ ຈະເອົາໄປໄດ້ໃດ? ຈັກອັນຈັ່ງຊິພໍຊື້ເຂົ້າເຈົ້າ? ຮະ? ເອົ້າ ບໍ່ຮູ້ເລີຍ ຈັ່ງໄດ້ໄປຊື້ເຂົ້າຊັ້ນນະ. ອັນນີ້ໄດ້ຈັກອັນອັນນີ້? 30. 30 ໄດ້ຈັກອັນໄມ້ແປກເຈົ້າ? ສອງ. ໄດ້ສອງອັນ. ຊ່ຳນີ້ເດ້? ໄດ້ສາມອັນ. ເບິດນີ້ນະ ບໍ່ວ່າດອກ. ເຫຼືອອີກເດ້ນີ້. 45 ຢູ່ຫັ້ນ 80. ໃບໜຶ່ງນີ້ຈຸບບໍ່? ຈຸບຢູ່. ຈຸບຈັກອັນນີ້? ຈຸບສາມອັນເລີຍ. ໃບໜຶ່ງນີ້ໄດ້ສາມອັນເລີຍ. ບໍ່ເຫຼືອອີກບໍ່? ບໍ່ໄດ້ເຫຼືອບໍ່? ເຫຼືອເທົ່າໃດ? ເອີ ເຫຼືອ 5000. ຊື້ເດີ. ຮູ້ຢູ່ລາວກໍໄດ້. ກິນບໍ່ຂະໜົມ? ຈະກິນຢູ່ບໍ່? ເອີ. ໄດ້ເລື່ອງເພງກະ ຕອນນີ້ແຮງຄັກແລ້ວຕອນ. ໄປ ຈັກຊິໄດ້ຢູ່ບໍ່? ສຽງແຮງໆຢູ່ເດ້ ຕຶງໆເລີຍ. ໄປ. ໂອ້ຍ ລືມເອົານີ້ລົງກິນ. ໂຕໃດ? ບັ້ງຂະຫຼາມ. ເອີ. ໄມ້ແປກ ພີ່ນ້ອງເນາະ ເອົາມາເປັນລົດຊິງເລີຍແມ່ນບໍ່? ເອີ. ລົດເອງບໍ່? ລົດເຈົ້າເອງບໍ່? ຈ້າງເທົ່າໃດ? 500,000. ຈ້າງລົດເຂົາອີກ. ເອີ ຈ້າງ 500,000 ພຸ້ນ. ສະບາບເດ້ພີ່ນ້ອງເອີຍ. ດຽວມາຊື້ຂະໜົມນີ້ໃຫ້ມາພີ່ລູກ. ເອີຍ ໂຄສົກກໍມາບາດນີ້ ໂຄສົກກໍມາ. ລາວບໍ່ຫວານນະ ໂຄສົກກໍມາ ເວົ້າກໍບໍ່ຫວານ. ກິນບໍ່ລູກເຂົ້າ ອັນນີ້ນະ? ອັນເທົ່າໃດແມ່? 10,000. ໂດຍ ເອົາຫຍັງ ເຈົ້າມາເລືອກເອົາ ເອົາ ເຈົ້າຈະໄດ້ຫຍັງ? ຂ້ອຍຊື້ໃຫ້ສາມອັນ. ເລືອກເອົາ. ເອົາຫຍັງອີກ? ເອົາເດ້ ເອົາອັນນີ້ບໍ່ລູກ? ເອົານີ້ 10,000 ກໍໄດ້. ເຈົ້າມາຈັກຄົນ? ຈັກຄົນລະ ຂ້ອຍບໍ່ຈັກດອກ. ເອີ ເຈົ້ານັບ. ຫ້າຄົນ. ເອີ ມາບໍ່ດີບໍ່ ຫຼືວ່າເນາະ? ເອົານີ້ອີກ 10,000 ກໍໄດ້ແມ່ ມັນຫຼາຍຄົນເດ້. ເອົານີ້ໃຫ້ເພິ່ນອີກ ເອົາ ອີ່ຕົນເພິ່ນ ເອົາ ເຂົ້າຜັດສອງ ເຂົ້າຜັດສອງ. ຂອບໃຈເພິ່ນລູກ ຄົນທີ 50,000. 50,000. ນົບນະ ນົບມື ໂອເຄ. ອ່ະ ແລກກັນເລີຍກັບແມ່ແປກເຈົ້າ ໄດ້ບໍ່? ບໍ່ໄດ້. ເອົາ ເປັນຫຍັງຈັ່ງບໍ່ໄດ້? ເອີ ຂ້ອຍຊື້ແມ່ແປກເກີນ. ແປກຂ້ອຍ ແປກເອື້ອຍ. ໂອ້ ແມ່ແປກເອື້ອຍເຈົ້າ. ເອີ ມາຂາຍໃຫ້ເອື້ອຍ ກະບາບເດ້ພີ່ນ້ອງເອີຍ. ແມ່ແປກເພິ່ນນີ້ຊິໄດ້ຢູ່ຊື່ໆ. ເອົາແມ່ ຂອບໃຈໂດຍ. ແມ່ແປກເຈົ້າເທົ່າໃດ? 45. ອ້າວ 50 ບໍ່ຕ້ອງທອນເດີ. ອັນນີ້ຂ້ອຍເອົາໃຫ້ເຈົ້າ ອັນນີ້ ນົບເດ້ ນົບເດ້. ຂອບໃຈກ່ອນ ນົບມື. ອັນນີ້ເອົາໄວ້ໃຫ້ເຈົ້າເດີ ອັນນີ້ໄປໃຫ້ເອື້ອຍເຈົ້າເດີ. ໂອເຄ ໂອເຄ ໄປ ໄປ ໄປ. ໄປວຳໆເລີຍບາດນີ້ ໄວເປັນໄວ. ພີ່ນ້ອງເອີຍ ໄປແລ້ວ ໄປ ໂດຍ. ຂອບໃຈ ຄັນຊິໄປໃສ ມາ ໄປໃສ ດອນ ກັນດອນ ກັນດອນ ໂດຍ ບ້ານກັນດອນ ໂດຍ. ໄປຊື້ເຂົ້າປຸ້ນເຂົ້າປາດໄປຝາກເພິ່ນກ່ອນ. ໝາກກ້ຽງຂາຍໂລໄດ້ແມ່? ຕົວນີ້ກ່ອນ ນັ້ນເດ້ຊະ ຕົວນີ້ເທົ່າໃດນີ້? ເອົາໝາກກ້ຽງໂລໜຶ່ງ ໝາກແອັບເປິ້ນໂລໜຶ່ງ. ກັນແບບວ່າ ຫຶ? ກັນແລ້ວນະ ແຍກໃຫ້ແດ່ ເຫັນວ່າກະ ຊິໃຫ້ຫຼາຍບ່ອນຢູ່ ເອົາໄປຝາກເຂົານະ ໝ່ອງລະໂລລະໄຫຼ. ແດດມື້ນີ້ເນາະ ຝົນບໍ່ມາ ຫຼືວ່າມັນທັນໄດ້ມາບໍ່? ຍັງຢູ່ດອກນີ້ ຈັກໂມງ? 1 ໂມງນີ້ໃກ້ໄດ໋. ໂອ້ ໃຈດີແທ້. ຈ້າ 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 ຂອບໃຈຫຼາຍ. ເອົາອີກໂລໜຶ່ງກໍໄດ້ ເອົາອີກໂລໜຶ່ງ. ເອົາໝາກນ້ອຍໆ ຮະ. ບາດເຈັບໄປໝາກແຈັດໆໆໆນະ ແຕ່ເກົ່າ. ເອີຍ ໂອເຄ ຊັອກໂກແລັດ ແຖມອີກ ແຮງຄັກ. ໂອ້ຍ ເອົາຫຼາຍເທື່ອກໍແຖມເລີຍ ດີແທ້. ແຖມເລີຍ ແຖມ. ໂດຍ ໂດຍ ໂດຍ. ໂອເຄ ຂອບໃຈແມ່ ໄປ. ຊື້ເຂົ້າປຸ້ນເຂົ້າປາດກ່ອນ ຂອງຝາກຂອງຕ້ອງ. ເອີຍ ຮອດວັນນີ້ແລ້ວກໍຊິກົດໜ້ອຍໜຶ່ງ ພີ່ນ້ອງເອີຍເນາະ ສຽງວອນບາດນີ້ ສຽງເພງ ພີ່ນ້ອງເອີຍ. ມາ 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 ຊື້ເຂົ້າປຸ້ນເຂົ້າປາດກ່ອນ ເຂົ້າປຸ້ນ ເຂົ້າປຸ້ນ. ໂດຍ ໂດຍ. ຊື້ເຂົ້າປຸ້ນ ເອົາຈັກຖົງ? ເອົາສາມຖົງກໍໄດ້ ເທົ່າໃດ? ຊື້ຊ່ອຍເພິ່ນກ່ອນ ໂດຍ ຮະ ຊື້ຊ່ອຍ ເອົາຈັກຖົງຊ່ອຍ? ສອງ ສາມ ສອງ ສີ່ ຫົກ ເອົາເບິດເລີຍບໍ່? ແມ່ນບໍ່? ບໍ່ ບໍ່ໄຫວບໍ່? ບໍ່ໄຫວຕິ? ພໍແລ້ວ ພໍແລ້ວ ໄດ້ແລ້ວ ຊື້ຊ່ອຍຫຼາຍຮ້ານ ພໍແລ້ວ ເອົາແບ່ງເປັນຖົງເລີຍ ຊ່ອຍກັນຫຼາຍຮ້ານເດ້. ບໍ່ໄຫວເລີຍເຮີ້ຍ ເທົ່າໃດ? ຄົນລະເລັກຄົນລະໜ້ອຍ. ໂອ້ ຂອບໃຈ ຂອບໃຈ ຊ່ອຍກັນຄົນລະເລັກຄົນລະໜ້ອຍ. ຂອບໃຈຫຼາຍໆຈ້າ. ໂດຍ. ຂອງລາວເປັນຕາແຊບດີເນາະ. ລາວຂາຍໂລ ສ່ຳກັນ ສ່ຳກັນ. ໂອ້ ໃສ່ ແຍກໃຫ້ແດ່ ຍາຍ. ເອົາຖົງໃຫຍ່ເນາະ. ບໍ່ ແຍກເອົາບໍ່? ແມ່ນໄປຝາກເຂົາແດ່ ໄປຝາກເຂົາເຮືອນລະຖົງລະໃດນະ. ປານບໍ່ເຄີຍ. ໂອ້ຍ ຢ້ານວ່າເນາະ ເຈົ້ານີ້ເນາະ ລືມເລີຍເນາະ. ບໍ່ໄດ້ມາແຕ່ເຫິງເລີຍລືມບໍ່? ບາງເນາະ ບໍ່ຫຼາຍ 50 ແສນໜຶ່ງ ເດ້ ກໍພໍດີ ກໍຫົກ ໂອເຄ ຫົກຖົງ ພໍດີເລີຍ ຫົກຖົງ ສອງຫົກ 12 ອີກແສນສາມເດ້. ຮະ ມາ ມາ ເອົາວ່າສາມຖົງ 50 ບໍ່ແມ່ນນະ? ມັນບໍ່ໄດ້ເຢັນເລີຍ ບໍ່ໄດ້ແລ້ວ ໂອເຄ ແພງແລ້ວບໍ່? ໂອເຄ ໂອເຄ ໂດຍ ຂອບໃຈຫຼາຍໆ. ຊື້ ໂອເຄຊະ ໂດຍ ເອົາ 2 ໂລກໍໄດ້. ຄົນໃຈດີຢູ່ດອກ ຫົວໜ້າເພິ່ນ 2 ໂລກໍໄດ້. ຫວານດີຢູ່. ເມື່ອຍໄປເໜືອແລ້ວມາໃຕ້ເນາະ. ໂດຍ. ໄດ້ແລ້ວບໍ່? ມັນຊິເປັນ ທາງບ້ານເຮົາມັນຊິບໍ່ງາມຄືຂອງໄທ. ພີ່ນ້ອງເອີຍ ພໍແລ້ວ ບານ ຫຼາຍແລ້ວ ຫຼາຍຢ່າງແລ້ວເນາະ. ໂອ້ຍ ໂດຍ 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 ເບິດເງິນແລ້ວ ໃຈຫຼາຍ ເບິດເງິນເບິດຄຳ ໝົດເລີຍ. ໂດຍ ໂດຍ. ຊິລວຍແຫຼະໜ້ອຍເນາະ. ມີລວຍດອກ ຊື້ປານນີ້ ໝົດແລ້ວເດ້. ຄົນລວຍເຂົາບໍ່ໄດ້ຊື້ປານນີ້. ໄປພີ່ນ້ອງເອີຍ ເອົາແລ້ວ ຄືອັນນີ້ ເຮຍສະແລ້ວ. ບໍ່ໄດ້ມັດບໍ່? ຢ່າໄປທຽບເຖີດສະຫວັນ ພີ່ນ້ອງເອີຍ. ຄືວ່າຮ້ອນນະ. ຮ້ອນແຮງບໍ່? ຮ້ອນນະ. ຈັກໜ້ອຍຝົນມາ ພີ່ນ້ອງເອີຍ. ນີ້ກໍ 11 ໂມງແລ້ວ 12 ໂມງ 1 ໂມງກໍຕົກ. ໄປ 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 ເດີນທາງ ເດີນທາງ ໄດ້ເລີຍ ໄດ້ເລີຍ ໄປເລີຍ ໄປ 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 ພີ່ນ້ອງເອີຍ ບາດນີ້ ມາ ອອກເດີນທາງກ່ອນ. ມາພີ່ນ້ອງເອີຍ ກິນໝາກກ້ຽງພີ່ນ້ອງ ກິນ ກິນ. ກ້ຽງຫວານບໍ່? ຈັກຫວານຫວານເອີຍ ເອີຍ ຊື້ມານຳກັນ. ເຈັບ ຕົກແລ້ວ. ເອົາໄວ້ເຈັບ. ເປັນຈັ່ງໃດ ບໍ່ກິນບໍ່? ກິນບໍ່ລົງບໍ່? ກິນບໍ່ລົງບໍ່? ຖາມເພິ່ນ. ໄດ້ຢູ່ຕິ? ເອີ ເປັນຈັ່ງໃດ ຄືໂສກເສົ້າໂສພາແທ້? ສູ້ໆ ສູ້ໆ ຈັກໜ້ອຍກໍຜ່ານໄປ. ຜ່ານມາແລ້ວກໍຜ່ານໄປ ເຫັນບໍ່ ທຸກສິ່ງທຸກຢ່າງ ແຕ່ກໍຕ້ອງທຳໃຈຫຼາຍເຕີບນະ. ຜ່ານໄປ ກຳລັງຈະມາ. ກຳລັງຊິມາເນາະນີ້ເນາະ. ບໍ່ທັນຜ່ານໄປ. ເອີ ກຳລັງຊິມາພີ່ນ້ອງເອີຍ ພາຍຸກຳລັງຊິມາ. ໂຕນີ້ຖະຫຼົ່ມ ຖະຫຼົ່ມໜັກເດ້ ແຕ່ແມ່ນບໍ່? ກົວຊວນໄປທ່ຽງອີກ. ກົວບໍ່? ກົວ. ກົວຕິ? ວ່າກໍຟັງເບິ່ງກ່ອນ ສະພາບທາງການກ່ອນເນາະ ຊິກົວຫຼືບໍ່ກົວກໍມາເບິ່ງເອົາພີ່ນ້ອງເອີຍ. ທັນໄດ້ມາຮອດ ເວົ້າໄວ້ກ່ອນເລີຍ. ເພິ່ນກໍໃຈດີຢູ່ເນາະ. ໃຈດີ ຈັ່ງເພິ່ນເອົາໃຫ້ນັ້ນໃຫ້ນີ້. ຫຍັງເພິ່ນເອົາໃຫ້ຫຍັງບາດນີ້? ເວົ້າເລື່ອງພາຍຸເພິ່ນເອົາໃຫ້. ເອີ ເອົາຫຍັງໃຫ້? ພາຍຸແຫຼະ ໃຈດີຢູ່ພາຍຸ. ພາຍຸໃຈດີ ພາຍຸໃຈດີເດ້. ເພາະວ່າມັນຖະຫຼົ່ມບໍ່ຫຼາຍເດ້ ກາເຟເຮົາບໍ່. ເວົ້າເລື່ອງພາຍຸໄປຮອດເອົາໃຫ້ ເອົາຫຍັງ? ເລື່ອງຫຍັງອີກ ເນາະ ເຈັບ ມັນແປກໆເນາະ. ເອີ ງົງຢູ່ເດ້. ໄປພີ່ນ້ອງເອີຍ ອອກເດີນທາງກ່ອນບາດນີ້ເນາະ. ໂດຍ ແລະໄປຊື້ອັນນັ້ນ ເຫັນຫຼານນ້ອຍເພິ່ນຂາຍໄມ້ແປກ ບໍ່ຕຽງຊື້ຊ່ອຍເພິ່ນເນາະ. ເພິ່ນມາແຕ່ພຸ້ນ ແຕ່ດາກຈຶງພຸ້ນ ຄວາມໄກກະຄືທີມງານໄປແຫຼະ ປະມານ 100 ປາຍຫຼັກເນາະ. ຄືຂີ່ລົດອີແຕນມາໄດ້ຫວາ? ໃສ່ລົດອີແຕນນັ້ນແຫຼະ. ພໍດີສອງມື້ເພິ່ນວ່າຮອດພີ້ ເປັນໄງເນາະ ແຖວເຊກອງກໍຂາຍບໍ່ຂາດບໍ່ ຕາມເບິ່ງ ມາຮອດພີ້ ເນາະ. ເລາະແຖວເຊກອງກໍຢ້ານຂາດຄົວບໍ່ຈັກ ຫຼືມັນໄກ ບໍ່ ຢ້ານເລາະເຊກອງຫັ້ນແຫຼະ. ເລາະກ່ອນເນາະ. ຕາມເບິ່ງຈັ່ງສອງມື້ຈະຮອດນີ້ ບໍ່ເບິດ ມາພີ້ບາດ. ແຕ່ວ່າມື້ໜຶ່ງກໍຮອດໄດ້ດອກລົດຫັ້ນນະ. ອີຕອດກໍແມ່ນຢູ່ ອີຕອດກໍເວີຍ ອີຕອດກໍເຄີຍຂີ່ ນ້ອງເມຍເຄີຍຂີ່ໄປຢູ່ ຂັບໄປຢູ່. ຝົນຕົກເນາະ. ໂອ້ ໂດຍ ເປັນໄງ ແຕ່ຝົນລິນເລີຍເດ້ດຽວນີ້ກໍ. ຝົນໜາວ. ເຫັນນ້ອງເມຍວ່າໄປໜາວ ພີ່ນ້ອງເພິ່ນໂທມາກໍໜາວຕະຫຼອດ. ສັດປຸກສັດປ່າບໍ່ອຶດ ບໍ່ ໜາວ. ເວົ້າດີເດ້ ໄປ ໄປບໍ່? ໂອ້ຍ ສັດປ່າບໍ່ອຶດໄປ ຍາມນີ້ບໍ່ອຶດດອກ. ເຂົ້າເຮົາກໍມີຢູ່ ລຸຍເລີຍ. ໄກເຕີບເລີຍເນາະ. 100 ປາຍກໍດຽວເນາະ. 100 ປາຍກໍ ຄຳຂີ່ໄປຢ່າງດຽວບໍ່ຈອດໃສເລີຍ ກໍບໍ່ເກີນ 3 ຊົ່ວໂມງດອກ. 3 ຊົ່ວໂມງຮອດບໍ່? ຮອດ 3 ຊົ່ວໂມງ. ເອີ ເພາະວ່າລົດໃຫຍ່ ແຕ່ລົດຈັກກໍຍັງປະມານສີ່ຫ້າເຂົາ. ລົດຈັກນະ ບໍ່ໄດ້ພັກ ວູເລີຍ. ເຂົ້າໃຈ ດາກຈຶງ ເມືອງດາກຈຶງຫັ້ນນະ. ແຕ່ວ່າຊ່ວງນີ້ພາຍຸ ມັນເປັນພາຍຸໜາວເລີຍພີ່ນ້ອງ. ຕຽງໄປບໍ່ດົນເນາະ ຄັນລົດນີ້ ຄັນໄປສອງຄົນ. ບໍ່ວ່າແຕ່ສອງເນາະ ຄັນວ່າບໍ່ໄດ້ຈອດ ຂີ່ສີ່ຄົນຫ້າຄົນກໍບໍ່ເປັນຫຍັງ. ເມົາລົດບໍ່ເຈັບ ໄປລອງເບິ່ງນະ. ລອງບໍ່? ບໍ່ຮອດ. ຮະ? ບໍ່ຮອດ. ເປັນຈັ່ງໃດ? ຕາຍກາງທາງເລີຍ. ຢູ່ພີຢູ່ສານບໍ່? ຄຸ້ງເລີຍຢູ່. ແມ່ນ ບ່ອນພີຢູ່ສານໜັກເຕີບເດ້ເມຍ ຢູ່ສາບາດນີ້ ເປັນຈັ່ງໃດ? ເອີ ຊິດຶງແກ່ໄປດອກ. ເຂົ້າເລີຍບໍ່? ລາກໄປເລີຍ ລາກຍັດກ່ອນເລີຍ. ເອີ ມັນບໍ່ໄດ້ເດ້ ມັນຕິດຢູ່ເຕົາ ລາກກໍບໍ່ໄດ້. ເປີດ ເປີດ ເປີດເນາະ. ໄດ້ ລົດເກັງເຂົາກໍໄປຢູ່ໄດ໋ເຈັບ ດາກຈຶງເຂົາກໍໄປ. ກໍໄປກັນຫັ້ນແຫຼະ. ຂຶ້ນຄ່ອຍລົງຄ່ອຍບໍ່ຢ້ານ ແຕ່ວ່າ ຕິດລຸ່ມເລີຍຄື ເອີ ເພາະວ່າມັນຮອດເສັ້ນທາງນັ້ນ ຈົນ ຍົກສູງຂຶ້ນ ໃສ່ຕີນໃຫຍ່ເນາະ ຈາກກົບ ຈາກເຕົ່າເປັນກົບບໍ? ຈາກລົດເຕົ່າກາຍເປັນລົດກົບ. ຢາກເປັນອັນນີ້ນະ ສູງ ນີ້ລອງໄປແບບນີ້ ຈັກຊິ ບໍ່ ມັນໄປໄດ້ນະ ມັນຂັບເຄື່ອນລໍ້ໜ້ານະ ລົດ ລໍ້ໜ້າເດ້ ເອີ ມັນເງື້ອງໜ້າແມ່ນບໍ່? ສົມມຸດໄປ ໂປ້ມມັນນະ ທາງລຸ່ມມັນນະ ມັນຄືເຕົາຫັ້ນນະ ກວດຍັງບໍ່ເຖິງເລີຍ. ອ້າວ ໂຕກະອຽງໄປ ແຕ່ວ່າຊິໄປຕົງໆເລີຍບໍ່ຊັ້ນ? ເອີ ເຮົາຕ້ອງສະຫຼຽງໄປ ອຽງອີກໜ້ອຍໜຶ່ງເນາະ. ໄປເລີຍ ທາງກ່ອນບາດນີ້. ສະບາຍດີນ້ອງເມກ. ໂດຍ ຕຽງ ສະບາຍດີພີ່ນ້ອງ. ໂອເຄ ໄປ ພໍ້ກັນພຸ້ນເດີພີ່ນ້ອງເດີ. ຢູ່ໃສຕໍ່ກະລໍເບິ່ງລໍຊົມທັງສອງທີມງານໄປເນາະ. ໄປເບິ່ງວ່າທາງມື້ນີ້ທາງທີມງານຊິໄປໃສຕໍ່ ກະລໍເບິ່ງລໍຊົມເດີພີ່ນ້ອງເດີເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈທາງທີມງານ ແລະ ບ່າວນົງຕະຫຼອດມາເນາະ. ກໍຂໍໃຫ້ FC ຜູ້ໃຫຍ່ໃຈບຸນທຸກທ່ານຢູ່ດີມີແຮງເໝິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ ໄປ ບາຍບາຍ. ມາຫ້ອຍໄປ.